ສະບາຍດີບໍ່ນັ້ນເລີ? ບ້ານສວນບໍ່? ນາຕາມ. ບໍ່ຄືກັນເນາະ. ໂອ້ ແຕ່ລະຊົນເຜົ່າ ແຕ່ລະພາສາມີຄືດຽວ. ຄົນເຮືອນໆນີ້ ຂຶ້ນທາງນີ້ເນາະ ຂໍອະນຸຍາດເດີ ຂຶ້ນທາງນີ້. ອັນນີ້ເດ້ ຄັນໄດໝາ ຄັນໄດໝາ. ຂໍອະນຸຍາດເດີ ເອົາໄມ້ໄຜ່ບໍ່ ສະລັງບໍ່ ຕະເຮັດນີ້ ໄມ້ຫຍັງ? ບອກ ອໍ ບອກ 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 ບອກ. ຈະຄືໄມ້ໄຜ່ອັນນັ້ນເນາະ ເປັນຕາ ເປັນຕາຄັກ. ໂອ້ ຍາວເນາະ 20 ປາຍເຊັນ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນສູ່ໝູ່ບ້ານອ່າວງໍ ເມືອງຕະເວີຍ ແຂວງສາລະວັນ. ບ້ານອ່າວງໍເປັນໝູ່ບ້ານໜຶ່ງທີ່ຕັ້ງຢູ່ທິດຕາເວັນອອກສຽງເໜືອຂອງເມືອງຕະເວີຍ. ເປັນບ້ານຂອງຊົນເຜົ່າປະໂກະ. ອາຊີບຫຼັກຂອງປະຊາຊົນໃນຂົງເຂດນີ້ແມ່ນເຮັດໄຮ່ປູກເຂົ້າ, ປູກຝັງ ແລະ ລ້ຽງສັດເປັນອາຊີບສຳຮອງ. ບ້ານອ່າວງໍເປັນບ້ານດຽວເທົ່ານັ້ນທີ່ຕັ້ງຢູ່ກາງປ່າ ອ້ອມຮອບໂດຍບັນດາພູຫຼາຍໜ່ວຍ, ກັບເປັນບ້ານທີ່ບໍ່ມີໄຟຟ້າໃຊ້ ແລະ ກະບໍ່ມີສັນຍານໂທລະສັບທີ່ຈະຕິດຕໍ່ສື່ສານກັບໂລກພາຍນອກ. ມີພຽງ 39 ຫຼັງຄາເຮືອນເທົ່ານັ້ນ, ໂດຍມີແມ່ນ້ຳສາຍເຊລະມັງ ເຊິ່ງເປັນບ່ອນທຳມາຫາກິນຂອງຊາວບ້ານ. ຍາມເຊົ້າມາເຂົາເຈົ້າຈະຕຳເຂົ້າຢູ່ຕາລາງເຮືອນ. ຄົກນີ້ສີ່ໜ່ວຍເລີຍຢູ່ນີ້. ຕຳເຂົ້າຢູ່ນີ້ເນາະ. ຜູ້ຍິງບໍ່ຕຳ? ແມັກແຊມເນາະ. ບ່ອນຕຳເຂົ້າ ຫ້າໜ່ວຍເລີຍຄົກ. ເກັ່ງໝົດລະທຸກຄົນ. ຕຳໄດ້ຫຼາຍຟ້າຫຼາຍປີ. ຍາມເຊົ້າຍາມແລງຈະຕຶມຕຳຕຶມຕຳຢູ່ນີ້. ນີ້ຄືບ່ອນໂຮງສີເຂົ້າບູຮານເຮົາ. ເຫັນບໍ່? ສະ ອັນນີ້ຈະສະຜູ້ເຍີ ຜູ້ເລີ່ມມີແຮງແລ້ວເອົາສະເຍີ. ອັນນີ້ກະກຸດເຫັນໄປຕາມການເວລາ ມອດກິນນຳແດ່ ສະເຂົາເຈົ້າ. ຫຼາຍຄົນຕຳທຸກຄົນ ສອງ ສີ່ ຫົກ ແປດ 10 10 ຄົນ ຄົກໜຶ່ງສອງຄົນຕຳ ຄົກໜຶ່ງສອງຄົນ ສອງຄົນຈະມີ 10 ຈຳນວນຕຳເຂົ້າຈະມີ 10 ຄົນ. ສູບເກາະພ້ອມເນາະ. ໄປໄດ້ ສູບເກາະຕຸ້ຍໆ ພາຍຖົງມາຫາຢູ່ຫາກິນແຫຼະ. ມືດຕຶບເລີຍ ພາສາປະໂກະມີຮູ້ຈັກເລີຍຂ້ອຍນະ ມີຖະໜັດພາສາປະໂກະໄປເລີຍນະ. ຍາມກາງເວັນນັ່ງພັກຜ່ອນ. ໂອ້ ຕຳເຂົ້າເລີຍ ຜູ້ຕຳເຂົ້າຍາມແລງກໍມີ. ມາເບິ່ງເຂົາເຈົ້າຕຳເຂົ້າກ່ອນ ກໍຄ້າຍໆຄືກັນກັບແຕ່ລະຊົນເຜົ່າຕຳເລີຍນະ. ບ້ານສວນ ບ້ານສວນຄືກັນບໍ່? ເວົ້າບ້ານສວນຄືກັນເນາະ. ຮະ ສະບາຍດີ ເວົ້າແດ່ເລີ. ບ້ານສວນບໍ່? ນາຕາມ. ບໍ່ຄືກັນເນາະ. ໂອ້ ແຕ່ລະຊົນເຜົ່າ ແຕ່ລະພາສາມີຄືດຽວ. ຄົກລາວເລິກ ຄົກເລິກ ຂໍ້ດີຄືມັນມີເຮ. ບ່ອນນີ້ກໍບ່ອນປ່ອຍນ້ຳເຂົາເຈົ້າ ປ່ອຍນ້ຳມາຈາກພູຈາກຜາ ນ້ຳລິນ ແບບດຽວກັບນ້ຳປະປາ. ເກາະລາວຄັກຂະໜາດ ແບບສະແຕນເລດເລີຍ. ເຂົ້າໄຮ່ເນາະ. ຕຳທຸກມື້ທຸກມື້. ດິນບລັອກນີ້ນາເຂົາເຈົ້າຈະເຮັດເອງ ເຮັດເອງຢູ່ພີ້ ເອົາລໍ້ມາໂຮງຢູ່ພີ້ ເພາະວ່າຖ້າວ່າຫົນຊີມັງ ຖ້າວ່າຫົນເອົາດິນບລັອກມາແຕ່ພຸ້ນເປັນໄປບໍ່ໄດ້ ເສັ້ນທາງມັນໂຫດ. ຕຳທຸກມື້ທຸກມື້ແຫຼະ ບໍ່ໄດ້ສີ ເພາະວ່າມີໂຮງສີແລ້ວແຖວນີ້. ຕັ້ງແຕ່ມາຖ່າຍຄລິບນັ້ນ ເອົາສາມຄົນແລ້ວ. ໄວເນາະ. ຜູ້ສຳພາດຢູ່ໃນເຕົາໄຟນີ້ເດ້ ເອົາໝົດແລ້ວບໍ່? ແມ່ນ ໂຕນັ້ນແຫຼະ. ໂຕນັ້ນແຫຼະເອົາ. ແມ່ນ. ຜູ້ດັດຟັນນະບໍ່? ແມ່ນ. ໂອ້ ເອົາຜູ້ບ້ານເລີຍ ເຂົາເອົາບ້ານດຽວກັນນີ້ບໍ່? ບໍ່ ເມືອງສະໝວຍຕ່າງ. ໂອ້ ສະໝວຍ. ສະແດງວ່າຜູ້ບ່າວມາແຕ່ໄກເຕີບເນາະ ມາລົມເຂົາເຈົ້າເນາະ. ແມ່ນ. ມາແຕ່ຕ່າງເມືອງກໍມີ ທາງອື່ນ ຜູ້ສາວນີ້ເຍີະມາເຍີະມາລະເອົາຜົວເລີຍ ສະເພາະຜູ້ສາວມີຫຼາຍເນາະ ຮອດ 17 18 ນີ້ໝູ່ຫາຜົວຍາກເດ້ເຂົາໄດ໋ ສະອອນບ້ານເຂົາສະອາດ. ເອົາ ເຮົາມາເຫັນຄັນໄດເຮືອນເຂົາເຈົ້າແບບແປກໆ ທີ່ຄຽງຄູ່ກັບຄັນໄດເຮືອນຄົນເຮືອນໆນະ ຄົນເຮືອນໆນີ້ຂຶ້ນທາງນີ້ເນາະ ຂໍອະນຸຍາດເດີ ຂຶ້ນທາງນີ້ ອັນນີ້ເດ້ ຄັນໄດໝາ ຄັນໄດໝາ ໂດຍ ອໍ ໝາບໍ່ຂຶ້ນທາງນີ້ເນາະ ບໍ່ຂຶ້ນ ຂຶ້ນບໍ່ໄດ້ຕິໝາ ມັນຫ່າງໂພດ ໝານ້ອຍບໍ່? ໝານ້ອຍແຫຼະ ມັນ ກໍເລີຍເຮັດຄັນໄດໃຫ້ໝານີ້ເນາະ ນີ້ຄັນໄດໝາ ຄັນໄດໝາເຮັດພິເສດໃຫ້ຕ່າງຫາກເລີຍ ຖ້າຂຶ້ນຢູ່ນີ້ນະ ມັນຂຶ້ນບໍ່ໄດ້ ເພາະໝາເຂົາເຈົ້າຈະຂຶ້ນນອນຢູ່ເຮືອນ ຂຶ້ນນອນເຮືອນເລີຍເນາະ ອາຈໍເນາະ ເອີ້ນອາຈໍຄືກັນບໍ່? ອາຈໍ ອາຈໍເນາະ ອໍ ຄືກັນກັບ ຄືກັນກັບອັນພາສາບຣູ ມາພາສາປະກອກບໍ່? ອາຈໍ ອາຈໍ ອາຈໍເນາະ ໂງ່ເດ້ ໂງ່ເວົ້າໄດ້ ໂງ່ນະ ນີ້ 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 ໂຕດຳໆ ອະ ຕະແກງບໍ່? ຕະແກງ ຕະແກງ ເຣາະ ຮະ ເຣາະ ເຣາະ ໂອ້ ເຣາະ ເຣາະ ເຣາະນີ້ແປວ່າງົວ ແຮກເຣາະ ພາສາລາວບໍ່? ງົວ ງົວ ເນາະ ອັນນີ້ເດ້ ແບ້ ອໍ ຄືກັນ ຄືກັນ ແບ້ ແບ້ຄືກັນເນາະ ແບ້ ແບ້ຄືກັນ ແບ້ກັບແບ້ຄືຄ້າຍໆຄືກັນ ເຣາະ ເຣາະລະແມ່ນງູ ນີ້ ນີ້ແມ່ນບໍ່ນີ້ ເຣາະບໍ່ນີ້ ເຣາະ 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 ເອົາມາເຫັນພາສາປະໂກະນຳເຂົາເຈົ້າ ອັນພາສາຕະໂອ້ຍກັບພາສາມະກອງເຂົາເອີ້ນຕະແກງ ແຕ່ພາສາປະໂກະເອີ້ນເຣາະ ເຣາະເດ້ນີ້ ເຣາະນີ້ແປວ່າງົວ ເອົາ ພາສາປະໂກະ ມື້ລະຄຳສອງຄຳ ທຸກຄົນກະເທີນມາບ້ານເຂົາເຈົ້າ ແລ້ວກະເຫັນພາສານຳເຂົາເຈົ້າເລີຍ ກຳລັງເກັບກູ້ຢາງບົງແລ້ວ ເອົາເຮົາເປົ່າແລ້ວ ຄ່ຳນະ ເວລາຕອນນີ້ກະ 4 ໂມງແລງແລ້ວທຸກຄົນ 16 ນາລິກາແລ້ວ ເຮົາເປົ່າໄວ້ແລ້ວ. ສອງແມ່ລູກນີ້ເອົາເຮົາເປົ່າແລ້ວບັດນີ້ ຮະ ປົບແລ້ວ ຕຳ ຕຳບໍ່? ຕຳໃຫ້ມັນແໜ້ນເນາະ ຕຶ້ມ ໂອ້ ເຮັດ ພຸ້ນ ຖ້າມັນບົກແລ້ວກໍເຊີອີກ ມັນຫຍັງໂຕອື່ນອັນນີ້ ມັນຫຍັງນີ້ ຄັນໂທແມ່ນໃດ ແມ່ນຫຍັງນີ້ ອາແຕ ອາແຕ ອາແຈບໍ່? ເອີ້ນນີ້ຄືກັນເນາະ ພາສາໂຕເອີ້ນອາເປາະ ແມ່ເອີ້ນແນວໃດນີ້? ອາແຕ ອາແຕ ອາແຕນີ້ເຮົາເອີ້ນກະພ້າ ອໍ ເອີ້ນມີຄືດຽວເນາະ ແຕ່ລະຊົນເຜົ່າມີຄືກັນ ພາສາຂ້ອຍເອີ້ນອາແຕ ອາແຕ ອາແຕ ຈອຍ ອາແຕນີ້ແປວ່າອາຈອຍ ອາຈອຍແມ່ນເຜົ່າຕຣີ ຊົນເຜົ່າຕຣີ ຊົນເຜົ່າ ພາສາຕຣີ ພາສາວັນກ່ຽວ ພາສາ ໄດ້ພາສາຫຼາຍເຕີບເດ້ ອາແຕ ແມ່ນກະພ້າ ກະພ້າ ເຣາະ ເຣາະ ເຣາະແມ່ນງົວ ເຮແລ້ວ ມືດຕຶບເລີຍ ເຮົາບໍ່ຢາກເລີຍ ຢາກເວົ້າເຜລີກັນ ເຜລີອັນນີ້ ກັນໂຕນີ້ ຢາງບົງ ຢາງບົງ ໂອ້ ອອກມາແຕ່ສວນພຸ້ນ ມາແຕ່ສວນແຫຼະ ຢາງບົງ ໄປເຮັດຢູ່ສວນ ທະຢູ່ພຸ້ນເລີຍເນາະ ເອົາມາພີ້ມາຕາກຢູ່ເຮືອນ ມາຕາກຢູ່ເຮືອນ ໂອ້ ໂດຍ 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 ຕາກຢູ່ປ່ານີ້ມັນໄປ ຂ້ານໄປເອົາ ແມ່ເພິ່ນໄປທະມາແຕ່ປ່າເລີຍ ແລ້ວກໍອອກມາ ຍາມຄ່ຳຍາມແລງເອົາມາໄປ ຖ້າໄປເບິດມື້ເລີຍ ອອກມາຊ້ຳອອກໄດ້ ເພາະວ່າທີມງານເຮົາຊິແຈກຂະໜົມໃຫ້ລູກໆຫຼານໆ ກ່ອນອື່ນກໍຕ້ອງຫັດແອບເຂົາ ຝຶກແອບເຂົາ ໃຫ້ເຂົາຮູ້ຈັກຫຼິ້ນແຖວ ເພື່ອມີໃຫ້ເຂົາເຈົ້າຊິງກັນ. ເຮີມັນເປັນລະບຽບຮຽບຮ້ອຍນະ. ພໍ່ບ້ານກັບບ່າວຕຸກພາກັນຈັດແຖວເຮີລຸນຫຼານ. ເຂົ້າແຖວໄດ້ແມ່ ຊິໂຕ ເຂົ້າທາງຫຼັງໄປ. ອັນນີ້ໄດ້ເຮົາໄດ້ແມ່ ເຂົ້າແຖວໄວ້. ນີ້ເຮົາແຖວແຫຼະ ນີ້ ແຕະເລີຍນະ ນີ້ ບໍ່ເຮົາເນາະ ຢ້ານ ຢ້ານບໍ່? ຢ້ານເລັກນ້ອຍແລ້ວ. ອໍ ຈັກໜ້ອຍ ຈັກໜ້ອຍເອົາຕາມຫຼັງ ຈັດແຖວ. ເປັນຕາແພງເນາະ ປູລູປ່ອຍລອຍເນາະ. ສະບາຍດີ ບ້ານສວນ ບ້ານສວນເນາະ ສະບາຍດີເນາະ. ສະບາຍດີລູກ. ຫຼິ້ນແຖວທ່າກິນຂະໜົມເດ້ນີ້. ນຸ່ງຊົງ ໂອ້ ຄັກເລີຍ ຂະໜົມຊົງນະ. ສະບາຍດີດູ ເວົ້າເປັນບໍ່ ສະບາຍດີ ສະບາຍດີ. ແນວນີ້ເດີ ຄັນເພິ່ນເອົາຂະໜົມໃຫ້ລະຂອບໃຈນີ້ເດີ ນົບນີ້ເດີ. ເປັນບໍ່ ວ່າຂອບໃຈ. ຂອບໃຈ ໂອເຄ ປູ ເລີ່ມສະຕາດເລີຍ. ເປັນກິດຈະກຳເລັກໆນ້ອຍໆ ແຕ່ວ່າເຂົາເຈົ້າກໍບໍ່ໄດ້ກິນຕະຫຼອດ ເພາະວ່ານານໆທີຈະມີຄົນເຂົ້າມາແຈກຂະໜົມເພິ່ນຈັ່ງຊີ້ ຫຼືວ່າແທບຈະບໍ່ມີເລີຍບັດນີ້ນະ. ມີຢູ່ບໍ່? ມີຄົນມາແຈກຂະໜົມນີ້ບໍ່? ມີຫຍັງຢູ່ບໍ່? ບໍ່ ມີແຕ່ຄັ້ງແລກເຂົາມາແຈກ. ຄັ້ງແລກແມ່ນບໍ່? ແມ່ນ. ມັນຫຼາຍ ມັນໄກເນາະ ເພື່ອຊິເຮົາມາຮອດເນາະ. ທີ່ຈິງກໍເຮົາກໍຢາກຈັດກິດຈະກຳແບບວ່າເອົາເສື້ອຜ້າໜ້າແພນັ້ນນີ້ມາບໍລິຈາກຢູ່ ແຕ່ມັນເວົ້າເລື່ອງເສັ້ນທາງໃນບ້ານເນາະ ເພາະວ່າລົດທີ່ຈະອອກໄປໄດ້ນີ້ກໍຄືລົດຊິງແມ່ນບໍ່? ແມ່ນ. ຖ້າ ລົດໄຖຊິງ ລົດກະບະ ລົດຫຍັງຕ່າງໆ ກໍຕ້ອງມີໂຟ ມີໂຟກໍຖືວ່າບໍ່ທຳມະດາເດ້ ເພື່ອຊິມາຮອດບ້ານນີ້ຫັ້ນນະ. ໃຈໂຊເຟີຕ້ອງຮ້ອຍ ໃຈຕ້ອງຮ້ອຍ ມັນຈຶ່ງມາໄດ້ ຄວາມສ່ຽງກໍສູງ. ແຕ່ເຮົາກໍ ອັນນີ້ເປັນນ້ຳໃຈເລັກໆນ້ອຍໆ ທີ່ຈິງແລ້ວເຮົາກໍຢາກຊື້ໂຕທີ່ວ່າມັນຄັກກວ່ານີ້ຫັ້ນແຫຼະ ແຕ່ວ່າອັນນີ້ກໍຄືນ້ຳໃຈຂອງເຮົາເອງເນາະ ມາມອບໃຫ້ນ້ອງໆ. ບາງຄົນອາດຈະດຣາມາວ່າ ເປັນແຄ່ໝົກແຄ່ແມງ ແຕ່ທີ່ຈິງກໍບໍ່ເປັນດອກ ກິນນຳເທື່ອນີ້ກໍເນາະ ຄືຊິບໍ່ເປັນຫຍັງ. ອັນນີ້ຄືນ້ຳໃຈຈາກເຮົາເນາະ. ໂອ້ ຫຼາຍຄົນຢູ່ເນາະ ຫຼາຍອັນເນາະ ມັນມາຍອດ ໃຫ້ຜູ້ລະຈັກກ້ອນເນາະ ມັນຈັ່ງພໍດີນີ້ເນາະ. ໂອ້ຍ ຂໍໂທດເດີ ຕອນນີ້ມັນຕົກ. ເອົາຜູ້ລະສາມກ້ອນບໍ່? ເອົາຜູ້ລະສາມກ້ອນກ່ອນເນາະ. ເພິ່ນບໍ່ທັນເປັນ ຈັບເອົາ. ໂອ້ ແນມແມ່ເຖົ້າຜູ້ໃດ. ນີ້ ມາເບິ່ງນີ້ ເບິ່ງໃກ້ໆນີ້ ຫຼຽນພະເຈົ້າຢູ່ຫົວເດ້ນີ້ ລັດຊະການທີ 9 ພະເຈົ້າຢູ່ຫົວ. ໂຕນັ້ນແຮ່ງຫຼຽນໃຫຍ່ພຸ້ນ. ພູມິພົນອະດຸນຍະເດດ ນີ້ກໍຄືພະເຈົ້າຢູ່ຫົວຂອງປະເທດໄທ. ຫຼານຊາຍນີ້ຍັງແຂນຢູ່ນີ້ ຖືວ່າ ໂອ້ ສຸດຍອດ. ຮູ້ບໍ່ຫຼຽນອີ່ຫຍັງນີ້? ພະບາດ. ໂອ້ ຄືເງິນ. ເງິນ. ເພິ່ນວ່າຫຼຽນເງິນ ກໍແມ່ນແລ້ວເນາະ ມັນເປັນເງິນ. ຂອບໃຈເດີ ວ່າຊີ້. ອອກມາເລີຍເຈົ້າ ເລືອກເອົາຈຸໃນເລີຍ. ເມື່ອຍເບິ່ນນຳ ເລືອກເອົາຈຸໃນເລີຍ. ເລືອກເອົາຈຸໃນເລີຍ. ອອກເລີຍ ເລາະເລີຍ ເລາະເລີຍ. ນົບເອົາລູກ ນົບເອົາ ຂອບໃຈເດີ. ສ່ວນຫຼາຍນີ້ເຂົາເຈົ້າຈະເອົາກ່ອນຈັ່ງນົບ ກູເລີຍ. ເອົາມາເລີຍ ເອົາມາເລີຍລູກ. ກູເລີຍ ໄປເລີຍ. ນົບກ່ອນ ນົບກ່ອນ ນົບກ່ອນຜູ້ໃຫຍ່. ໂອ້ ງາມຫຼາຍໝໍນີ້. ໄປ ອອກເລີຍ ໄປເລີຍ. ຂອບໃຈເດີ. ໄປ. ເຮົາຕ້ອງສອນເອົາເທື່ອລະເລັກເທື່ອລະນ້ອຍ. ແມ່ນ. ເພາະວ່າເຂົາເຈົ້າຍັງບໍ່ທັນຮູ້ຈັກການຂະໜົບທຳນຽມ. ເອົ້າ ຍັງສີ່ກ້ອນ ໃຫ້ເຈົ້າໝົດຖົງເລີຍໂຕນີ້. ກິນ ຢ່າຖິ້ມກາງບ້ານເດີ ເອົາໄປຖິ້ມໄປຈູດເດີ. ຕູ້ເຫັນບໍ່ ອຸ້ຍເນາະ ຈູດເດີ. ແຖວນີ້ຊິແຕກຕ່າງໜ້ອຍໜຶ່ງ ສີຫອມ ເຂົາເຈົ້າເວົ້າ. ເຂົາຈູດແນວໃດວ່າຈູດ ຈັງບໍ່? ໝູຄືກັນຫັ້ນ. ມີຫຼາຍຖົງນີ້ ແຈກມາແຕ່ລະບ້ານ ແຕ່ລະບ້ານ. ຂອບໃຈເດີ. ເລີຍ. ສ່ວນຫຼາຍນ້ອງຜູ້ຍິງນີ້ຈະເຮັດວຽກເກັ່ງ ເກັ່ງກວ່າຜູ້ຊາຍ. ໄປ ຮອດຜູ້ໃຫຍ່ແລ້ວ. ໄດ້ເຂົ້າໂຮງຮຽນເບິດແລ້ວນີ້ເນາະ. ເຂົ້າໂຮງຮຽນແລ້ວບໍ່ນີ້? ເອົາ ໃຫ້ເຈົ້າເລີຍຫ້າກ້ອນ. ໂອ້ຍ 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 ເອົາເລີຍໂຕນັ້ນ ເອົາເລີຍ. ຂໍໂທດເດີ ເຮັດຕົກເດີ. ຂອບໃຈເດີລຸງວ່າຊີ້. ຂອບໃຈລຸງຫຼາຍໆວ່າຊີ້. ສີ່ກ້ອນພຸ້ນ. ໝົດແລ້ວບໍ່? ເດັກນ້ອຍບ້ານນີ້ໝົດແລ້ວບໍ່? ໝົດແລ້ວ. ເອົານີ້ ເອົາອີກ. ຜູ້ສຸດທ້າຍເຮີຊິຫຼາຍໆເລີຍ. ອ້າວ ໃສ່ຜູ້ເຖົ້າກໍກິນເປັນຄືກັນເດ້. ເອົາໃຫ້ຜູ້ເຖົ້ານຳ ໃຫ້ຜູ້ໃຫຍ່ນຳເດ້. ໃຫ້ລູກຜູ້ນີ້ ຜູ້ເສື້ອເຫຼືອງນີ້. ອ້າວ ອ້າວ ຈ້າ ທາງພີ້. ອ້າວ ບໍ່ໄດ້ງວຍດຽວເນາະ ງວຍດຽວເລີຍ. ພຸ້ນ ຜູ້ຮຸບຢ່າງໂບງຫັ້ນ. ຂອບໃຈ. ນີ້ ກິນອັນນີ້ມັນຈະມີແຮງ ກິນແລ້ວມັນຊຸ່ມຄໍ. ລອງກິນເບິ່ງເອົາ ແກະກິນເລີຍ. ອັນຢັນ ຢັນເອົາເນາະ. ໂອເຄທຸກຄົນເອີຍ ອັນນີ້ຄືພາບບັນຍາກາດໃນຍາມແລງໆ ຢູ່ທີ່ບ້ານອາງໍ ເມືອງຕາໂອ້ຍ ແຂວງສາລະວັນນະ ທີ່ຂ້ອຍກັບບ່າວຕຸກ ແລະກໍບ່າວໂນດ ພາເລາະສາມອ້າຍນ້ອງເຮົາ ໄດ້ເດີນທາງມາແຕ່ບ້ານເຮືອນ ເດີນທາງມາແຕ່ບ້ານເກີດເມືອງນອນ ບ່ອນທີ່ພັກພາອາໄສ ຊຸມເຮົາກໍເດີນທາງມາຫຼາຍຮ້ອຍກິໂລນະ ກະເກືອບ 200-300 ຫຼັກແລ້ວລະ ທີ່ມາຕາມຕິດວິຖີຊີວິດ ມາສຳຜັດເບິ່ງຮີດຄອງວັດທະນະທຳຂອງພີ່ນ້ອງເຜົ່າຕາໂອ້ຍ ເຜົ່າອັນປາໂກແຖວນີ້ນະ. ກໍຄືທຸກຄົນໄດ້ເຫັນໝູ່ບ້ານນີ້ກໍເປັນໝູ່ບ້ານລຶກລັບຫຼາຍ. ເປັນຫຍັງເລີຍຈະເອີ້ນລຶກລັບ ເພາະວ່າມັນໄຕ່ມາຕາມສັນພູ ເພື່ອຊິຮອດບ້ານນີ້ກໍໃຊ້ເວລາຫຼາຍຊົ່ວໂມງເພື່ອຊິມາຮອດ ແລ້ວກໍນ້ອຍຄົນທີ່ຈະເຮົາມາຮອດເສັ້ນທາງເສັ້ນນີ້. ຖ້າວ່າເປັນຍາມຝົນນີ້ ການໄປມານີ້ກໍຈະຫຍຸ້ງຍາກທຸກຄົນເລີຍນະ ການຈະເປັນອຸ່ນໆ ຊາວບ້ານກໍພຸ້ນແຫຼະ ເສັ້ນທາງກໍອອກໄປພຸ້ນແຫຼະ ໄປບ້ານນັ້ນພີ້ເລີຍ ບ້ານຕຸງແຕງໃໝ່ພຸ້ນ ສຸກສາລາຈະຢູ່ພຸ້ນ. ແຕ່ບ້ານນີ້ກໍຍັງສະດວກສະບາຍດີກວ່າບ້ານຮ້າງທີ່ຊຸມເຮົາໄປ ເສັ້ນທາງມັນຈະລົງພູ ຕົວນັ້ນຈະໂຫດ. ສະນັ້ນເຂົາຈະເລີຍຍ້າຍໄປ ບ້ານນີ້ເຂົາເຈົ້າຍັງຢູ່ນີ້ເພື່ອຮັກສາເຂດນ້ຳດິນແດນ. ອາຊີບຫຼັກຂອງຊາວບ້ານກໍຄືເຮັດໄຮ່ປູກເຂົ້າ ແລະກະປູກຢາງໂບງ ປູກມັນຕົ້ນໄປນຳທຸກຄົນເລີຍນະ ຫາຢູ່ຫາກິນຕາມນ້ຳ. ອັນນີ້ຈະເປັນລຳໄມ້ກາເຟ ມັນເປັນປູກໄດ້ຫຼາຍຟ້າຫຼາຍປີແລ້ວ ມັນນີ້ເປັນມາ ແລ້ວເຂົາເຈົ້າຈະຕັດມາກອກກອງ ເພື່ອເອົາໄວ້ເຮັດຟືນ ແລ້ວເຂົາເຈົ້າກໍປູກໃໝ່ອີກ. ຕົວນັ້ນກໍຈະເປັນໄມ້ ເພິ່ນກໍຖາກເປິໄປຂາຍກັນໃນໄມ້ນີ້. ໄມ້ນີ້ເປັນໄມ້ຊະນິດໜຶ່ງ ເກີດຕາມປ່າຕາມດົງນີ້ແຫຼະ ຕາມຫົວໄຮ່ປາຍນາເຮົາ. ໄມ້ມັນຄ້າຍໆຄືມັນເປັນຫົວສີເຂີນະ ກິ່ນຫົວສີໄຄແຫຼະ ນີ້ໄມ້ນີ້ ເຈົ້າຕັດມາ ເອົາເປິມັນນຳຂາຍເປັນ ເຂົາເອົາໄປຜະລິດຢາປູພະຍາດທຸກຄົນເລີຍ. ນີ້ ລ້ວນແລ້ວແຕ່ໄມ້ອັນນີ້ທັງໝົດ. ແລ້ວເຂົາກໍໄມ້ມັນເຂົາເອົາເຮັດຟືນ. ຂໍອະນຸຍາດເດີ ເອົາໄມ້ໄຜ່ບໍ່ ສະລັງບໍ່ ຕະເຮັດນີ້ ໄມ້ຫຍັງ? ບອກ. ອໍ ບອກ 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 ບອກ. ຈະຄືໄມ້ໄຜ່ອັນນັ້ນເນາະ ເປັນຕາຄັກ. ໂອ້ ຍາວເນາະ 20 ປາຍເຊັນ ຄັກເລີຍ. ດຽວບໍ່? ກອກ. ກອກ ກອກ ກອກ. ເອີ້ນກອກເນາະ. ອັນນີ້ພີ່ເລີຢູ່ນີ້ ຍົກກ້ວຍມັນຕົ້ນ ມັນຕົ້ນ. ອໍ ມັນຕົ້ນ. ໄປເມືອ ຈູ ເຊລະມັງທຸກຄົນເອີຍ. ບັດນີ້ຊຸມເຮົາກໍຊິຂໍຈົບຄລິບສ່ຳນີ້ກ່ອນທຸກຄົນ. ຂອບມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມນະ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.